ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ລີ ແຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີໃຕ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ກໍໄດ້ນຳພາຄະນະຜູ້ແທນຂອງ ສປປ ລາວ ເດີນທາງຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ ສ ເກົາຫຼີ. ໃນລະຫວ່າງວັນທີ 14 ຫາວັນທີ 15 ທັນວາ 2025 ທີ່ຜ່ານມານັ້ນ. ທັງນີ້ກໍເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງ ສປປ ລາວ ແລະ ສ ເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ຊຶ່ງການຢ້ຽມຢາມດັ່ງກ່າວນັ້ນໄດ້ມີຂຶ້ນໃນທ່າມກາງທີ່ບັນຍາກາດຂອງສອງປະເທດ ທັງ ສປປ ລາວ ແລະ ສ ເກົາຫຼີ ພວມສະເຫຼີມສະຫຼອງສາຍພົວພັນທາງການທູດຄົບຮອບ 30 ປີ. ໂດຍນັບຕັ້ງແຕ່ວັນທີ 25 ຕຸລາ ປີ 1995 ຫາວັນທີ 25 ຕຸລາ ປີ 2025 ແລະ ຍັງເປັນການຢ້ຽມຢາມ ສ ເກົາຫຼີ ໃນຮອບ 12 ປີ ຂອງການນຳລະດັບສູງແຫ່ງ ສປປ ລາວ. ໃນຕອນເຊົ້າຂອງວັນທີ 15 ທັນວາທີ່ຜ່ານມານັ້ນ, ທີ່ທຳນຽບປະທານາທິບໍດີແຫ່ງ ສ ເກົາຫຼີ ໄດ້ມີການພົບປະສອງຝ່າຍລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ພະນະທ່ານ ລີ ແຈມຽງ ປະທານາທິບໍດີແຫ່ງ ສ ເກົາຫຼີ, ໂດຍທັງສອງຝ່າຍໄດ້ມີການປຶກສາຫາລືຫຼາຍບັນຫາ, ທັງນີ້ກໍເພື່ອເປັນການຊຸກຍູ້ສາຍພົວພັນຮ່ວມມືສອງຝ່າຍໃຫ້ນັບມື້ນັບຂະຫຍາຍຕົວ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນໂອກາດນີ້, ປະທານາທິບໍດີ ລີ ແຈມຽງ ກໍໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ ສ ເກົາຫຼີ ຂອງບັນດາທ່ານປະທານປະເທດແຫ່ງ ສປປ ລາວ ທ່ານ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງ ສປປ ລາວ, ຊຶ່ງໄດ້ກາຍເປັນຂີດໝາຍອັນສຳຄັນທາງດ້ານປະຫວັດສາດຂອງສາຍພົວພັນຮ່ວມມືລະຫວ່າງ ສ ເກົາຫຼີ ແລະ ສປປ ລາວ ຕະຫຼອດສາມທົດສະວັດທີ່ຜ່ານມາ. ໃນໂອກາດດຽວກັນນີ້, ພະນະທ່ານປະທານປະເທດ ທອງລຸນ ສີສຸລິດ ກໍໄດ້ສະແດງຄວາມຂອບໃຈຢ່າງສູງຕໍ່ການຕ້ອນຮັບອັນອົບອຸ່ນ ແລະ ສົມກຽດໃຫ້ແກ່ຄະນະຜູ້ແທນລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ພະນະທ່ານ ລີ ແຈມຽງ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງປະທານາທິບໍດີແຫ່ງ ສ ເກົາຫຼີ ໃນເດືອນມິຖຸນາ 2025 ແລະ ຜົນສຳເລັດໃນການເປັນເຈົ້າພາບຈັດກອງປະຊຸມສຸດຍອດເອເປັກ 2025 ໃນຕົ້ນເດືອນພະຈິກ 2025 ທີ່ຜ່ານມາ. ມີຄວາມຍິນດີທີ່ຈະສືບຕໍ່ເຮັດວຽກຢ່າງໃກ້ຊິດກັບພະນະທ່ານ ລີ ແຈມຽງ. ທັງນີ້ກໍເພື່ອສືບຕໍ່ຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງ ສປປ ລາວ ກັບ ສ ເກົາຫຼີ ໃຫ້ນັບມື້ນັບມີການຂະຫຍາຍຕົວເລິກເຊິ່ງຂຶ້ນກວ່າເກົ່າໃນຊຸມປີຕໍ່ໜ້າ. ໃນໂອກາດພົບປະກັນຄັ້ງນີ້, ທັງສອງຝ່າຍກໍໄດ້ເຫັນດີເປັນເອກະພາບປະກາດຍົກລະດັບການພົວພັນຮ່ວມມືທາງການທູດລະຫວ່າງ ສປປ ລາວ ແລະ ສ ເກົາຫຼີ ໃຫ້ຂຶ້ນເປັນຄູ່ຮ່ວມມືຮອບດ້ານ. ທັງນີ້ກໍເພື່ອຍົກລະດັບການຮ່ວມມືຂອງສອງປະເທດໃນດ້ານຕ່າງໆໃຫ້ຂຶ້ນສູ່ລະດັບໃໝ່. ທັງນີ້ກໍເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ ແລະ ສ ເກົາຫຼີ ໃຫ້ສູງຂຶ້ນກວ່າເກົ່າ. ນັ້ນກໍຄືເພື່ອພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືພັດທະນາແບບຍືນຍົງຢູ່ໃນພາກພື້ນ ແລະ ໃນຂອບເຂດທົ່ວໂລກ. ນອກຈາກນັ້ນ, ທັງສອງຝ່າຍກໍຍັງໄດ້ປຶກສາຫາລືກັນຫຼາຍບັນຫາ. ທັງນີ້ກໍເພື່ອຍົກສູງການຮ່ວມມື ເປັນຕົ້ນແມ່ນການຮ່ວມມືກັນທາງດ້ານເສດຖະກິດ, ການຄ້າ, ເສດຖະກິດ, ການສຶກສາ, ການທ່ອງທ່ຽວ, ແຮງງານ, ການພັດທະນາພື້ນຖານໂຄງລ່າງ ແລະ ດ້ານອື່ນໆ ເປັນຕົ້ນ. ພິເສດ, ທັງສອງຝ່າຍຍັງໄດ້ມີຄວາມເປັນເອກະພາບກັນທີ່ຈະຮ່ວມມືກັນຢ່າງໃກ້ຊິດຕິດແທດໃນການແກ້ໄຂບັນຫາການປາບປາມອາຊະຍາກຳຂ້າມຊາດ, ໂດຍສະເພາະການປາບປາມແກ້ງອາຊະຍາກຳອອນລາຍ ແລະ ເຫັນດີໃຫ້ພາກສ່ວນກ່ຽວຂ້ອງທັງສອງຝ່າຍນັ້ນປຶກສາຫາລືການຮ່ວມມືລະອຽດໃນອະນາຄົດ. ໂອກາດນີ້, ພະນະທ່ານປະທານປະເທດ ທອງລຸນ ສີສຸລິດ ກໍຍັງໄດ້ຕາງໜ້າໃຫ້ແກ່ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບອົກຂອບໃຈຢ່າງສູງຕໍ່ການຮ່ວມມື ແລະ ການສະໜັບສະໜູນອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນ ສ ເກົາຫຼີ ໃນໄລຍະຜ່ານມາ, ໂດຍຜ່ານບັນດາໂຄງການຊ່ວຍເຫຼືອທາງດ້ານເພື່ອການພັດທະນາ, ໂຄງການກູ້ຢືມຈາກກອງທຶນຮ່ວມມືດ້ານການພັດທະນາເສດຖະກິດ EDCF ແລະ ໂຄງການພັດທະນາຊົນນະບົດຂອງ ສປປ ລາວ ແລະ ໂຄງການອື່ນໆ ເພື່ອພັດທະນາຂະແໜງສາທາລະນະສຸກ, ການເກັບກູ້ລະເບີດທີ່ບໍ່ທັນແຕກຢູ່ ສປປ ລາວ, ການພັດທະນາຊົນນະບົດ, ການພັດທະນາຊັບພະຍາກອນມະນຸດ ແລະ ອື່ນໆ ຢູ່ ສປປ ລາວ. ພິເສດແມ່ນການສະໜັບສະໜູນ ສປປ ລາວ ໃນການເປັນປະທານອາຊຽນໃນປີ 2024 ໃຫ້ສຳເລັດໄປຢ່າງຈົບງາມ. ຂະນະດຽວກັນ, ພະນະທ່ານປະທານາທິບໍດີ ລີ ແຈມຽງ ກໍຍັງໄດ້ສະແດງຄວາມຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ໃນດ້ານແຮງງານ, ການສຶກສາ, ການພັດທະນາຊົນນະບົດ ແລະ ດ້ານອື່ນໆ, ກໍຄືການສະໜັບສະໜູນ ສປປ ລາວ ຜັນຂະຫຍາຍຍຸດທະສາດການເຊື່ອມໂຍງ ແລະ ເຊື່ອມຈອດເຂົ້າກັບພາກພື້ນ. ທັງນີ້ກໍເພື່ອຫັນປະເທດຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດບໍລິການທາງຜ່ານ ແລະ ເຊື່ອມໂຍງໃນພາກພື້ນໃຫ້ສຳເລັດຕາມຄາດໝາຍນັ້ນເອງ. ພ້ອມກັນນີ້, ທັງສອງຝ່າຍກໍຍັງໄດ້ເຫັນດີເປັນເອກະພາບກັນໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ນັກລົງທຶນລະຫວ່າງສອງປະເທດ ແລະ ສະໜັບສະໜູນເຊິ່ງກັນແລະກັນໃນຂອບການຮ່ວມມືອາຊຽນ ສ ເກົາຫຼີ ແລະ ແມ່ນ້ຳຂອງ ສ ເກົາຫຼີ. ພາຍຫຼັງການພົບປະທັງສອງຝ່າຍດັ່ງກ່າວແລ້ວ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ພະນະທ່ານ ລີ ແຈມຽງ ປະທານາທິບໍດີແຫ່ງ ສ ເກົາຫຼີ ກໍຍັງໄດ້ເຂົ້າຮ່ວມເປັນສັກຂີພະຍານໃນພິທີລົງນາມເອກະສານຮ່ວມມືລະຫວ່າງ ສ ເກົາຫຼີ ກັບ ສປປ ລາວ ຈຳນວນສາມສະບັບ ໃນຂົງເຂດວຽກງານໄອຍະການ ແລະ ແຮງງານ. ໃນໂອກາດການຢ້ຽມຢາມ ສ ເກົາຫຼີ ໃນຄັ້ງນີ້, ພະນະທ່ານ ທອງລຸນ ສີສຸລິດ ກໍຍັງໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງປະທານສະມາຄົມມິດຕະພາບ ສ ເກົາຫຼີ ລາວ ແລະ ປະທານກຸ່ມບໍລິສັດບູຢອງຈຳກັດນຳອີກດ້ວຍ, ທ່ານຜູ້ຊົມ. ອັນນັ້ນຄືການນຳເອົາຂ່າວຄາວກ່ຽວກັບການເດີນທາງຢ້ຽມຢາມ ສ ເກົາຫຼີ ຂອງປະທານປະເທດ ທອງລຸນ ສີສຸລິດ ມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ທ່ານຜູ້ຊົມ. ເຊິ່ງພວກເຮົາຈະສັງເກດເຫັນໄດ້ວ່າ ການຮ່ວມມືລະຫວ່າງ ສ ເກົາຫຼີ ກັບ ສປປ ລາວ ເຮົານັ້ນ ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ. ປະຊາຊົນສອງຊາດກໍໄດ້ເດີນທາງໄປມາຫາສູ່ກັນນັບມື້ນັບຫຼາຍຂຶ້ນກວ່າເກົ່າ ແລະ ໃນຫຼາຍຂົງເຂດວຽກງານ, ທ່ານຜູ້ຊົມ. ໂດຍສະເພາະໃນໄລຍະຫຼັງໆທີ່ຜ່ານມານັ້ນ ກໍສັງເກດເຫັນວ່າ ມີຊາວເກົາຫຼີຈຳນວນບໍ່ໜ້ອຍນິຍົມເຂົ້າມາທ່ອງທ່ຽວ ແລະ ອາໄສຢູ່ໃນປະເທດລາວຂອງພວກເຮົານັບມື້ນັບຫຼາຍຂຶ້ນ, ທ່ານຜູ້ຊົມ. ອັນນີ້ກໍລ້ວນແລ້ວແຕ່ແມ່ນຜົນຜະລິດຂອງການຮ່ວມມືສອງຝ່າຍລະຫວ່າງລາວ-ເກົາຫຼີນັ້ນເອງ, ທ່ານຜູ້ຊົມ. ແລະ ຂ້າພະເຈົ້າເຊື່ອແນ່ວ່າໃນອະນາຄົດຂ້າງໜ້ານັ້ນ ການຮ່ວມມືລະຫວ່າງລາວກັບເກົາຫຼີນັ້ນ ນັບມື້ນັບຈະງອກງາມຂຶ້ນໄປກວ່າເກົ່າຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.